เรามาลงพื้นที่กับกรรมาธิการติดตามงบเนาะ สถานีที่เราอยู่ตรงนี้ชื่อว่าสถานีคำสวาด ซึ่งความน่าสนใจของสถานีนี้คือมันเป็นสถานีรถไฟที่ลาวนะคะ เนี่ย เป็นสถานีรถไฟ แต่ว่าอันนี้เนี่ย ประเทศไทยเนี่ยมาลงทุนให้ ก็คือใช้เงินขององค์การมหาชนในกระทรวงการคลังปะ มาลงทุน ก็คือทั้งหมดเนี่ยประมาณ 900 ล้าน ประเทศไทยอุดหนุนงบประมาณของประเทศเรานะ 30% แล้วก็ให้กู้อีก 70% นะคะ ซึ่งคือจริงๆ มันก็น่าจะแบบจุดประสงค์เพื่อส่งเสริมการท่องเที่ยวอะไรอย่างงี้เนาะ แต่ว่าถ้าทุกคนลองเห็นรอบๆ อันนี้ไม่แน่ใจว่ามันเปิดมากี่ปีแล้ววะ ต้องกลับไปอ่านป้าย ก็คือเดี๋ยวลองติดป้ายให้ คือมีรถไฟเข้าเนี่ย คือสถานีใหญ่ขนาดนี้นะคะ ใหญ่มากพอสมควรเลยนะ มีรถเข้าสองรอบ ก็คือรอบเช้าเนี่ย ก็คือใช้ประมาณ 2 ชั่วโมง แล้วก็รอบเย็นอีกรอบหนึ่ง อีก 2 ชั่วโมงนะคะ ก็คือกำลังจะบอกว่าประเทศเราเนี่ยไม่ได้สร้างตึกร้างแค่ในประเทศอย่างเดียวนะ เรามาสร้างตึกร้างนอกประเทศด้วย แล้วก็เมื่อกี้ลองคุยเนาะกับพี่ที่มีความรู้ทางด้านวิศวกร เขาก็บอกว่า 900 ล้านนี่ก็ แพงไป ถูกไป เหมาะสม ไม่กล้าฟัน เดี๋ยวเราอาจจะต้องไปดูไส้ในว่าเหมาะสมหรือไม่ แล้วทุกคน นี่คือถ้าเรานั่งรถไฟจากกรุงเทพอภิวัฒน์เนี่ย ผ่านหนองคาย ก็มาที่นี่เลย เราก็ทำต่อ Time to share ดีพลัส ผลิตภัณฑ์ປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ແນ່ນອນລະ ກ່ຽວຂ້ອງກັບຄລິບທີ່ວ່າເຮົາເປີດໃຫ້ທ່ານຜູ້ຊົມໄດ້ເບິ່ງໃນເບື້ອງຕົ້ນເນາະ, ກໍຄື ສສ ທ່ານໜຶ່ງທີ່ວ່າໄດ້ມາທີ່ສະຖານີວຽງຈັນຄຳສະຫວາດ ແລະກະຄ່ອນຂ້າງທີ່ຈະມີການວິພາກວິຈານເລັກໆນ້ອຍໆ ເລື່ອງຂອງການສ້າງສະຖານີ ແລະກະມີການເໜັບແນມໄປເຖິງລັດຖະບານຂອງໄທເນາະ, ເຊິ່ງວ່າຫຼາຍຄົນກໍເຂົ້າໄປຄອມເມັນເລື່ອງຂອງ ສສ ທ່ານນີ້, ເຊິ່ງວ່າຄົນລາວກໍບໍ່ພໍໃຈປານໃດກັບການວິພາກວິຈານໃນຄັ້ງນີ້. ຄືເຮົາເປີດຄລິບໃຫ້ທ່ານຜູ້ຊົມໄດ້ເບິ່ງໄປແລ້ວເນາະ, ຫຼາຍຄົນກໍໜ້າຈະເຫັນນຳກັນ. ບໍ່ແປກໃຈເລີຍວ່າເປັນຫຍັງ ສສ ທ່ານນີ້ ຄົນໃນປະເທດໄທຈຶ່ງຄ່ອນຂ້າງທີ່ຈະແອນຕີ ແລະກໍຄ່ອນຂ້າງທີ່ຈະມີຂ່າວ ມີຄະດີຄວາມຢູ່ເລື້ອຍໆເນາະ, ກໍຍ້ອນວ່າເປັນແບບນີ້ເນາະ, ກໍຄືອາດຈະຄິດໜ້ອຍໄປແດ່ເນາະ, ເຂົ້າໃຈວ່າຢາກຈະວິພາກວິຈານໂຄງການເນາະ ລົດໄຟຄຳສະຫວາດລະຫວ່າງກຸງເທບອະພິວັດກັບຄຳສະຫວາດຂອງເຮົາເນາະ, ເຊິ່ງວ່າເພິ່ນໄດ້ມາເຫັນສະຖານທີ່ແລ້ວ ເພິ່ນຮູ້ສຶກວ່າມັນວ່າງເປົ່າ, ຄ້າຍໆກັບວ່າມັນຄົນໜ້ອຍ ແລ້ວກໍຮູ້ສຶກວ່າມັນເປັນຄືຕຶກຮ້າງເນາະ, ເທົ່າທີ່ເຮົາເບິ່ງຈາກຄລິບເນາະ. ເອົາຕົງໆ ກໍຄືຢາກວິພາກວິຈານຜົນງານຂອງລັດຖະບານໄທຫັ້ນແຫຼະເນາະ, ເພາະວ່າໄທປ່ອຍເງິນກູ້ໃຫ້ເຮົາ 70% ໃນການສ້າງສະຖານີລົດໄຟຄຳສະຫວາດ ແລ້ວກໍ 30% ກໍຄືເອົາໃຫ້ເຮົາເນາະ, ໃຫ້ເຮົາລົງທຶນ ແລ້ວກໍ 70% ຄືປ່ອຍເງິນກູ້. ທີ່ຈິງນະ ເຂົາກໍຄິດມາຢ່າງດີແຫຼະເນາະ, ແຕ່ທີ່ຈິງອັນສິ່ງທີ່ລາວເວົ້ານັ້ນກໍຄືຢາກເໜັບແນມລັດຖະບານໄທຫັ້ນແຫຼະເນາະ. ຢ່າງນ້ອຍໆເນາະ ສິ່ງທີ່ລາວຢາກເວົ້ານັ້ນກໍຄວນຈະໄປສຶກສາຂໍ້ມູນໃຫ້ມັນແໜ້ນກວ່ານັ້ນແດ່ເນາະ, ເພາະວ່າເບິ່ງແລ້ວກໍມີແຕ່ຢາກວິຈານ ແຕ່ວ່າຂໍ້ມູນລາຍລະອຽດນີ້ເບິ່ງລາວຍັງບໍ່ຮູ້ເທື່ອເນາະ. ອັນນີ້ກໍເໝືອນວ່າຢາກຈະວິຈານເນາະ, ແຕ່ວ່າຕົນເອງກໍຫາກໍເພິ່ງມາເຫັນເນາະ ສະຖານີຄຳສະຫວາດຄັ້ງທຳອິດ ແລ້ວກໍຍັງບໍ່ໄດ້ຮູ້ຂໍ້ມູນເບື້ອງເລິກເບື້ອງຫຼັງ ມາແລ້ວກໍວິຈານເລີຍເນາະ. ທີ່ມາຂອງທຶນກໍຍັງເດົາໆເອົາ ຍັງບໍ່ໄດ້ຮູ້ປານໃດ, ວັນສ້າງ ວັນສຳເລັດ ວັນເປີດກໍບໍ່ຮູ້ເນາະ, ແຕ່ວ່າຢາກວິພາກວິຈານເນາະ, ເຊິ່ງວ່າຫຼາຍຄົນກໍບໍ່ຄ່ອຍເຫັນດີກັບລາວປານໃດ, ເໝືອນວ່າມີຂໍ້ມູນຢູ່ໜ້ອຍດຽວເນາະ, ຂໍ້ມູນຢູ່ໜ້ອຍດຽວ ແຕ່ວ່າຢາກວິຈານເນາະ. ໂດຍສ່ວນຕົວນະ ເບິ່ງວ່າ ສສ ທ່ານນີ້ນະ ຄິດໜ້ອຍໄປແດ່ເນາະ, ຄິດໜ້ອຍໄປ ເພາະວ່າໂຄງການສະຖານີລົດໄຟຄຳສະຫວາດນີ້ ມັນເປັນໂຄງການໄລຍະຍາວເນາະ. ສຳລັບ ສສ ທ່ານນີ້ ເຮົາເບິ່ງວ່າຄິດໜ້ອຍໄປແດ່ ແລ້ວກໍຂໍ້ມູນກໍໜ້ອຍເນາະ. ໃນໃຈລາວກໍຄືຊິຢາກໃຫ້ເປີດປຸບ ແລ້ວກໍມີຄົນເຂົ້າມາໃຊ້ບໍລິການໜາແໜ້ນຄືກັບໃນປະເທດໄທ, ແຕ່ລາວລືມຄິດໄປວ່າປະຊາກອນຢູ່ໃນປະເທດລາວນີ້ມັນໜ້ອຍເນາະ, ປະຊາກອນໃນປະເທດລາວມັນໜ້ອຍ, ຄົນໃນວຽງຈັນນີ້ກໍສະຫຼຸບລວມໆກໍປະມານລ້ານຄົນເທົ່ານັ້ນເນາະ. ສະນັ້ນ ຄົນທີ່ຈະເດີນທາງໄປໄທມັນກໍບໍ່ໄດ້ຫຼາຍປານໃດດອກເນາະ. ເບິ່ງຊົງແລ້ວກໍບໍ່ໜ້າຈະຮູ້ດ້ວຍຊ້ຳວ່າສະຖານີລົດໄຟນີ້ມັນຫາກະເປີດຫວ່າງບໍ່ນານມານີ້ເນາະ. ສຳລັບລາວເຮົານີ້ຄືວ່າບໍ່ນານເນາະ, ໃນຊ່ວງຂອງທ້າຍປີ 2023 ສຳລັບລາວເຮົານີ້ຖືວ່າບໍ່ນານ ເພາະວ່າຄົນເຮົາຍັງໃຊ້ການເດີນທາງແບບເກົ່າໆ. ແຕ່ວ່າໃນຄວາມຄິດຂອງ ສສ ທ່ານນີ້ ລາວກໍຄືແບບວ່າຢາກເປີດປຸບ ແລະ ຢາກໃຫ້ມັນມີຄົນໜາແໜ້ນຄືກັບສະຖານີລົດໄຟຢູ່ໃນປະເທດໄທເນາະ. ແຕ່ວ່າບ້ານເຮົາມັນບໍ່ແມ່ນແນວນັ້ນ ເພາະວ່າຈຳນວນຄົນໃນບ້ານເຮົາມັນໜ້ອຍ, ການເດີນທາງສ່ວນຫຼາຍເຮົາກໍທ່ອງທ່ຽວກໍຢູ່ພາຍໃນປະເທດ, ການເດີນທາງໄປຕ່າງປະເທດມັນກໍມີຫຼາຍຊ່ອງທາງ. ສະນັ້ນຄົນມັນບໍ່ໄດ້ໜາແໜ້ນ ແລະ ກໍລົດໄຟມັນກໍແລ່ນແຕ່ສອງຖ້ຽວຕໍ່ວັນເທົ່ານັ້ນເນາະ. ສະນັ້ນຄົນຍັງບໍ່ຫຼາຍ, ລາວເບິ່ງວ່າມັນເປັນຕຶກຮ້າງ ຍ້ອນວ່າມັນບໍ່ຄ່ອຍມີຄົນເນາະ. ໄປກະແນກະແນລັດຖະບານໄທເນາະ ອີກວ່າລັດຖະບານໄທນີ້ບໍ່ໄດ້ສ້າງຕຶກຮ້າງສະເພາະແຕ່ໃນປະເທດໄທເນາະ ມາສ້າງຕຶກຮ້າງຢູ່ໃນປະເທດລາວເຮົານຳ. ຄວາມໝາຍລາວເວົ້າກໍຄື ສະຖານີຄຳສະຫວາດເຮົານີ້ ມັນຈະເປັນອີກຕຶກຮ້າງຕຶກໜຶ່ງທີ່ເປັນຜົນງານຂອງລັດຖະບານໄທ ທີ່ໃຫ້ທຶນກູ້ຢືມເນາະ ແລ້ວກໍຊ່ວຍເຫຼືອ ແລ້ວກໍໃຫ້ຄົນໄທມາສ້າງ. ມັນກໍຈະເປັນອີກຕຶກຮ້າງຕຶກໜຶ່ງທີ່ລາວກະແນກະແນວ່າຢູ່ໃນປະເທດໄທກໍສ້າງຕຶກຮ້າງຫຼາຍຕຶກ ແຕ່ວ່າຢູ່ລາວກໍຈະມາສ້າງເນາະ. ອັນນີ້ກໍຄືຢາກແນບແນມລັດຖະບານໄທເນາະ ຄົງເປັນເພາະວ່າລາວເນາະ ເຫັນຄົນຢູ່ໃນສະຖານີນະມັນມີໜ້ອຍເນາະ ລົດໄຟມັນມາປຸບ ເຂົາກໍແຕກແຍກຍ້າຍກັນໄປ ບໍ່ແມ່ນວ່າຊິມານັ່ງເຝົ້າຢູ່ໃນສະຖານີເນາະ ກໍຄືມີແຕ່ພະນັກງານທີ່ວ່າເຂົາເຝົ້າ ມັນກໍມີຄົນພຽງເລັກນ້ອຍເທົ່ານັ້ນ ເພາະວ່າລົດໄຟສອງຂະບວນມາຮອດປຸບ ເຂົາກໍ ພີ່ນ້ອງມາຮັບ ເຂົາກໍໄປໝົດ ເຂົາກໍບໍ່ໄດ້ອັ່ງອໍກັນຢູ່ໃນສະຖານີເນາະ. ຄືລົດໄຟນີ້ມັນມາບໍ່ພໍເທົ່າໃດຂະບວນ ສອງຂະບວນຕໍ່ວັນ ຕອນເຊົ້າຕອນແລງເທົ່ານັ້ນເນາະ ມາຮອດປຸບ ຄົນມັນກໍແຍກຍ້າຍກັນໄປ ກໍບໍ່ມີໃຜຢູ່ ມັນກໍຄ້າຍໆຕຶກຮ້າງເນາະ ເພາະວ່າບໍ່ມີຜູ້ໃດຊິໄປນັ່ງເຝົ້າ ແລະ ຄົນຢູ່ລາວກໍບໍ່ໄດ້ຫຼາຍຄືກັບຢູ່ໃນປະເທດໄທເນາະ. ໂຄງການລົດໄຟກຸງເທບນະຄອນຫຼວງວຽງຈັນນີ້ເປັນການລົງທຶນໄລຍະຍາວເນາະ ສະນັ້ນຢ່າມາຕັດສິນ ເພາະວ່າຫາກໍເປີດມາປີປາຍເນາະ ປີໜຶ່ງປີປາຍເທົ່ານັ້ນເນາະ. ສະນັ້ນນີ້ຈະປະເມີນຕອນນີ້ບໍ່ໄດ້ດອກ ເພາະວ່າໂຄງການນີ້ມັນເປັນໂຄງການໄລຍະຍາວຖາວອນໄປເນາະ. ເຊື່ອວ່າຜູ້ໃຫຍ່ທັງສອງປະເທດຂອງເຮົາ ບໍ່ວ່າຈະໃນຝັ່ງໄທ ບໍ່ວ່າຈະໃນຝັ່ງລາວ ເຂົາເຈົ້າຄິດດີລະເນາະ ເຂົາເຈົ້າຄິດດີແລ້ວກໍລອບຄອບແລ້ວ ເຂົາປະເມີນໂຄງການນີ້ມາຫຼາຍປີເນາະ ກວ່າທີ່ວ່າເຂົາເຈົ້າຈະຕັດສິນໃຈ ເຂົາເຈົ້າສຶກສາແລ້ວກໍຕັດສິນໃຈມາຢ່າງຍາວນານຫຼາຍປີ ກ່ອນຈະໄດ້ສ້າງຈິງເນາະ. ສິ່ງທີ່ເຮົາຈະໄດ້ຈາກລົດໄຟນີ້ ມັນຫຼາຍກວ່າເມັດເງິນເນາະ ເຊິ່ງທີ່ມັນປະເມີນບໍ່ໄດ້ເນາະ ສິ່ງທີ່ມັນຈະໄດ້ມັນຫຼາຍກວ່າຫັ້ນ ມັນບໍ່ແມ່ນແຕ່ວ່າເລື່ອງເສດຖະກິດ ເລື່ອງການທ່ອງທ່ຽວ ມັນຍັງເວົ້າເລື່ອງຄວາມສຳພັນຕ່າງໆ ທີ່ມັນຈະເກີດຂຶ້ນລະຫວ່າງປະຊາຊົນສອງປະເທດຂອງລາວ ແລະ ໄທເຮົາເນາະ. ອັນນີ້ຄືສິ່ງທີ່ເຮົາຈະໄດ້ເນາະ ບໍ່ວ່າຈະເປັນການກະຕຸ້ນເລື່ອງຂອງການທ່ອງທ່ຽວຂອງສອງປະເທດ ບໍ່ວ່າຈະປະເທດໄທມາທ່ຽວໃນປະເທດລາວ ປະເທດລາວໄປທ່ຽວໃນປະເທດໄທ ມັນກໍລ້ວນແລ້ວແຕ່ເປັນສິ່ງທີ່ດີທັງນັ້ນ ທີ່ວ່າມັນເກີດຂຶ້ນຈາກລົດໄຟ ມັນຈະຍໍໃຫ້ເຮົາເດີນທາງໄດ້ສະດວກວ່ອງໄວຍິ່ງຂຶ້ນເນາະ ແລະ ກໍຍັງກະຕຸ້ນເສດຖະກິດຂອງສອງປະເທດເນາະ ຜູ້ຄົນຂ້າມໄປມາຫາສູ່ກັນຈັບຈ່າຍໃຊ້ສອຍເນາະ ຄົນລາວກໍຈະຂ້າມໄປທ່ຽວປະເທດໄທງ່າຍຂຶ້ນ ບໍ່ສະເພາະແຕ່ໜອງຄາຍ ອຸດອນ ຂອນແກ່ນເນາະ ອັນໃກ້ໆ ບາງທີເຮົາກໍອາດຈະໄປໂຄລາດ ຫຼືວ່າຈະເຂົ້າໄປຊັອບປິງຢູ່ກຸງເທບ ເພາະວ່າລົດໄຟມັນມີສອງຖ້ຽວ ໄປຕອນເຊົ້າ ແລ້ວກໍກັບຕອນແລງເນາະ. ອັນນີ້ກໍຈະເຮັດໃຫ້ເກີດຄວາມສະດວກສະບາຍ ເລື່ອງເສດຖະກິດມັນກໍຈະດີເນາະ ແຕ່ວ່າຢ່າມາຕັດສິນໃນຊ່ວງເວລາຈໍ້ໆແບບນີ້ ເພາະວ່າມັນຫາກໍເປີດເນາະ ແລ້ວກໍຈະເສີມສ້າງຄວາມສຳພັນໃຫ້ກັບຄົນລາວຄົນໄທໄດ້ໃກ້ຊິດກັນຍິ່ງຂຶ້ນ ເພາະວ່າການເດີນທາງມັນສະດວກສະບາຍ ແລະ ທີ່ສຳຄັນກວ່ານັ້ນກໍຄືເລື່ອງຄ່າໃຊ້ຈ່າຍໃນການເດີນທາງມັນປະຢັດເນາະ ຄົນລາວກໍຈະເດີນທາງຫຼາຍຂຶ້ນ ໂດຍສະເພາະຄົນລາວເຮົານີ້ແຫຼະເນາະ ຕ້ອງການຄ່າໃຊ້ຈ່າຍໃນການເດີນທາງທີ່ມັນປະຢັດເນາະ ເພາະວ່າຄົນລາວເຮົາງົບໜ້ອຍ ເວລາໄປທ່ຽວໃນປະເທດໄທ ເຮົາຕ້ອງໃຊ້ງົບປະມານຫຼາຍກວ່າຄົນໄທມາທ່ຽວໃນລາວ ຂໍອະໄພ ເຮົາຕ້ອງໃຊ້ງົບປະມານຫຼາຍກວ່າທີ່ຄົນໄທມາທ່ຽວໃນລາວ ຄືຄົນໄທມາທ່ຽວຢູ່ລາວນີ້ຈະສະດວກສະບາຍ ເນື່ອງຈາກວ່າຄ່າໃຊ້ຈ່າຍມັນຈະຖືກເນາະ ເພາະວ່າເງິນບາດຈະແຂງກວ່າເງິນກີບລາວເນາະ ເວລາມາແລ້ວກະຈະໃຊ້ຈ່າຍຢ່າງຄຸ້ມຄ່າເນາະ. ແຕ່ພໍລາວເຮົາຈະໄປທ່ຽວໃນປະເທດໄທນີ້ ເຮົາຕ້ອງແລກເງິນຈຳນວນຫຼາຍ ແລ້ວກະເດີນທາງເຂົ້າໄປທ່ອງທ່ຽວເນາະ ມັນກະເສີມສ້າງຄວາມສຳພັນໃຫ້ຄົນໄທຄົນລາວນີ້ມັນໃກ້ຊິດກັນຫຼາຍຂຶ້ນ ເພາະວ່າມັນສະດວກໃນການໄປມາຫາສູ່ເນາະ. ທີ່ເຫັນວ່າຄົນໄປໃຊ້ບໍລິການມັນໜ້ອຍເນາະ ທີ່ ສສ ທ່ານນີ້ເຫັນ ກໍຄືຍ້ອນວ່າມັນຫາກະເປີດໃຊ້ບໍລິການເມື່ອບໍ່ນານມານີ້ ກໍຄືທ້າຍປີ 2023 ກໍຄືວັນທີ 30 ຕຸລາ ປີ 2023 ທີ່ຜ່ານມາ. ສຳລັບປະເທດລາວ ສ່ຳນີ້ຖືວ່າໄລຍະເວລາມັນໜ້ອຍເນາະ ຄືວ່າຍັງບໍ່ທັນຫຼາຍ ເພາະວ່າມັນເປັນການເດີນທາງລະຫວ່າງປະເທດ ໃນຄົນລາວກໍບໍ່ໄດ້ວ່າຊິມັກເດີນທາງໄປຕ່າງປະເທດຫຼາຍ. ຕົວຢ່າງຄືແຮງງານເຂົາໄປ ເຂົາກໍເຮັດວຽກຢູ່ບັກດົນໆ ບໍ່ແມ່ນວ່າເຂົາຈະເດີນທາງກັບໄປກັບມາ. ມັນຢູ່ໃນຊ່ວງເລີ່ມຕົ້ນຂອງການເປີດໃຫ້ບໍລິການ. ສຳລັບຄົນລາວນີ້ຖືວ່າຊ່ວງເລີ່ມຕົ້ນໃໝ່ໆເນາະ ຄົນລາວເຮົາຍັງຄຸ້ນເຄີຍກັບການເດີນທາງແບບເກົ່າເນາະ ແຕ່ປົກກະຕິເຮົານີ້ ເຮົາເດີນທາງໄປປະເທດໄທ ເຮົາຊິໄປກຸງເທບນີ້ ມັນມີຫຼາຍຊ່ອງທາງ. ໜຶ່ງກໍຄືເຮົາໄປຂຶ້ນລົດເມຢູ່ໜອງຄາຍກໍໄດ້ ຢູ່ອຸດອນກໍໄດ້ ຂຶ້ນລົດເມ ຫຼືວ່າລົດທົວ ລົດປະຈຳທາງ ຈາກອຸດອນກໍໄດ້ ຈາກໜອງຄາຍກໍໄດ້ ເຂົ້າໄປກຸງເທບເນາະ ຫຼືບໍ່ກໍຂຶ້ນລົດໄຟຢູ່ໜອງຄາຍເນາະ. ຄົນລາວຍັງໄປຂຶ້ນລົດໄຟຢູ່ໜອງຄາຍຫຼາຍເນາະ ເພາະວ່າຍ້ອນຫຍັງ ເຮົາຄຸ້ນເຄີຍເນາະ. ສ່ວນຫຼາຍເຮົາໄປຈະໄດ້ນັ່ງແຕ່ຊັ້ນສາມດອກ ຊັ້ນໜຶ່ງ ຊັ້ນສອງບໍ່ໄດ້ນັ່ງ ເພາະວ່າເຂົາຈອງຜ່ານແອັບ ຄືເຮົາໄປນີ້ຈະໄປຈ່າຍຢູ່ໜ້ານັ້ນ ແລ້ວກະນັ່ງໄປເນາະ. ມັນກະບໍ່ຄ່ອຍດີປານໃດ ແຕ່ວ່າມັນກະສະດວກສະບາຍກວ່າຂີ່ລົດເມຢູ່ເນາະ ກະຄືມັນກະກວ້າງຂວາງກວ່າລົດເມຢູ່ເນາະ ໄປຂຶ້ນລົດໄຟຢູ່ໜອງຄາຍເນາະ ແລ້ວກະໄປຂຶ້ນຍົນຢູ່ອຸດອນເນາະ. ຄົນລາວເຮົານິຍົມຈະໄປຂຶ້ນຍົນຢູ່ອຸດອນເນາະ ເພາະວ່າໃນໜອງຄາຍບໍ່ມີສະໜາມບິນ ຄົນລາວເຮົາຈະຂ້າມໄປຂີ່ຍົນຢູ່ອຸດອນ ມັນຖືກກວ່າເນາະ ມັນຖືກກວ່າສາຍການບິນຢູ່ລາວເຮົາ. ແລະ ສ່ວນໜຶ່ງເຂົາກໍຂີ່ບິນຕົງຈາກລາວໄປເລີຍ ເພາະວ່າມັນສະດວກສະບາຍເນາະ ຈາກສະໜາມບິນສາກົນວັດໄຕໄປລົງດອນເມືອງເນາະ ອັນນີ້ກໍສະດວກສະບາຍ ແຕ່ວ່າລາຄາຈະສູງ ຖ້າວ່າເຮົາຂຶ້ນຈາກລາວໄປໂດຍກົງເນາະ ຈາກນະຄອນຫຼວງວຽງຈັນໄປກຸງເທບໂດຍກົງ. ຖ້າວ່າເຮົາໄປຂຶ້ນຢູ່ອຸດອນນີ້ ເຮົາກໍຈະເບິ່ງຕາມເວລາເນາະ ວັນໃດທີ່ຄົນບໍ່ເດີນທາງຫຼາຍ ລາຄາມັນຖືກເນາະ ເດີນທາງຈາກນະຄອນຫຼວງວຽງຈັນໄປ ຂ້າມໄປໜອງຄາຍ ແລ້ວກໍໄປອຸດອນ ແລ້ວກໍໄປຂຶ້ນເຄື່ອງບິນຢູ່ອຸດອນ ແລ້ວກໍໄປກຸງເທບ ມັນຍັງຖືກກວ່າ ລວມກັນແລ້ວນະ ລວມກັນຍັງຖືກກວ່າທີ່ຈະຂຶ້ນຍົນຈາກບ້ານເຮົາໄປໂດຍກົງເນາະ. ບ້ານເຮົານີ້ມັນຢາກແພງຢູ່ ຂຶ້ນຍົນຈາກວຽງຈັນໄປກຸງເທບນີ້ກໍຄ່ອນຂ້າງແພງຢູ່ ຄົນມີເງິນເຂົາຈະບິນຕົງຫຼາຍກວ່າເນາະ. ຄືມັນຕ້ອງໃຊ້ເວລາປັບປ່ຽນນານສົມຄວນ ເພາະວ່າພຶດຕິກຳແບບເດີມໆທີ່ວ່າເຮົາເຄີຍໃຊ້ ບໍ່ວ່າຈະເປັນການຂຶ້ນລົດເມ ລົດທົວປະຈຳທາງຫັ້ນນະ ແລ້ວກໍລົດໄຟຢູ່ໜອງຄາຍ ຫຼືບໍ່ກໍໄປຂຶ້ນຍົນຢູ່ອຸດອນ ຫຼືບໍ່ກໍຂຶ້ນຍົນຢູ່ວັດໄຕໄປເລີຍເນາະ. ມັນກໍຕ້ອງໃຊ້ເວລາໃນການປັບປ່ຽນທີ່ຈະມາຫັນມາເດີນທາງໂດຍລົດໄຟຈາກວຽງຈັນຄຳສະຫວາດໄປທີ່ກຸງເທບອະພິວັດເນາະ. ມັນກໍຕ້ອງໃຊ້ເວລາໜ້ອຍໜຶ່ງ ເພາະວ່າຄົນລາວເຮົາຍັງບໍ່ຄຸ້ນເຄີຍປານໃດ ແຕ່ວ່າຖ້າທຽບກັນແລ້ວ ເຮົາຄິດວ່າໜ້າຈະໄດ້ຮັບຄວາມນິຍົມໄວຂຶ້ນເນາະ ເພາະວ່າຄ່າໂດຍສານ ການເດີນທາງຕ່າງໆນີ້ ມັນຖືກກວ່າເນາະ ຖືກກວ່າທຸກຮູບແບບເລີຍເນາະ. ຄືໂດຍສ່ວນຕົວນີ້ເບິ່ງວ່າມັນຄຸ້ມຄ່າແນ່ນອນ ໂດຍສະເພາະໃນດ້ານຂອງການທ່ອງທ່ຽວຂອງສອງປະເທດເນາະ. ອັນນີ້ມັນເປັນໂຄງການລົງທຶນໄລຍະຍາວ ເຮົາຊິມາປະເມີນຕອນນີ້ຍັງບໍ່ໄດ້ ມັນຢູ່ໃນຊ່ວງຂອງການເລີ່ມຕົ້ນ. ບໍ່ວ່າທຸລະກິດໃດກໍຕາມເນາະ ລົງທຶນ 3 ເດືອນ 6 ເດືອນ ປີໜຶ່ງ ຊິໃຫ້ໄດ້ກຳໄລ ຫຼືວ່າອັນນີ້ນີ້ມັນເປັນໄປໄດ້ຍາກ ມັນຢູ່ໃນຊ່ວງຂອງການລົງທຶນເນາະ. ໂດຍສ່ວນຕົວນີ້ເບິ່ງວ່າມັນຄຸ້ມແນ່ນອນຢູ່ແລ້ວ. ໃນດ້ານຂອງການທ່ອງທ່ຽວ ນັກທ່ອງທ່ຽວຈາກປະເທດໄທນີ້ຖືວ່າເປັນອັນດັບໜຶ່ງທີ່ວ່າເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ. ຖ້າວ່າມັນມີຊ່ອງທາງທີ່ເດີນທາງສະດວກປອດໄພ ແລະກະລາຄາຖືກ ເຂົາເລືອກໃຊ້ແນ່ນອນ. ແລະກະໜຶ່ງໃນນັ້ນກໍຄືນີ້ແຫຼະ ສະຖານີລົດໄຟວຽງຈັນຄຳສະຫວາດກັບກຸງເທບອະພິວັດ ເດີນທາງປະຢັດເນາະ. ແລະຕໍ່ມາກໍຄືເລື່ອງຂອງການທ່ອງທ່ຽວໃນລາວ ຊ່ວຍໃຫ້ຄົນໄທປະຢັດຄ່າໃຊ້ຈ່າຍຫຼາຍຂຶ້ນ ຫາກວ່າຄົນໄທມາທ່ຽວໃນປະເທດລາວ. ຖ້າທຽບໃສ່ວ່າການມາທ່ອງທ່ຽວໃນລາວກັບໄປຢູໂຣບ ໄປປະເທດອື່ນໆກໍໄດ້ ໄປເກົາຫຼີກໍໄດ້ ໄປຍີ່ປຸ່ນກໍໄດ້ເນາະ ການທ່ອງທ່ຽວລາວນີ້ຖືວ່າປະຢັດ ແລະກະຈະຊ່ວຍໃຫ້ຫຼຸດຜ່ອນໃນເລື່ອງຂອງການຮົ່ວໄຫຼຂອງເງິນຕາ ເງິນບາດຂອງໄທອອກນອກປະເທດເນາະ. ເພາະວ່າເວລາເຂົາມາທ່ຽວລາວນີ້ ເຂົາຖືເງິນບາດມາເລີຍ ໂດຍທີ່ວ່າບໍ່ຕ້ອງແລກຫຍັງເນາະ ຖືມາໃຊ້ໃນປະເທດລາວໄດ້ເລີຍ ຈັບຈ່າຍໃຊ້ສອຍໄດ້ເລີຍເນາະ. ສະນັ້ນ ມາທ່ຽວລາວນີ້ມັນປະຢັດ ກໍຈະຊ່ວຍຫຼຸດຜ່ອນໃນເລື່ອງຂອງການຮົ່ວໄຫຼຂອງເງິນຕາຂອງປະເທດໄທອອກໄປນອກປະເທດໄດ້ດີເນາະ. ອັນນີ້ກໍຄືວ່າເປັນບ້ານພີ່ເມືອງນ້ອງ ຖ້າທຽບໃສ່ກັບການໄປທ່ຽວຢູໂຣບ ໄປທ່ຽວອາເມລິກາ ບາງທີນີ້ທ່ຽວລາວເປັນອາທິດຍັງບໍ່ໝົດສ່ຳຄ່າເດີນທາງໄປຕ່າງປະເທດໄກໆຊ້ຳເນາະ. ສະນັ້ນການທ່ຽວລາວນີ້ປະຢັດ ປະຢັດບໍ່ໃຫ້ເງິນຕາຮົ່ວໄຫຼເນາະ. ການທ່ອງທ່ຽວໄທກໍຈະດີຂຶ້ນເຊັ່ນດຽວກັນ ເພາະວ່າຄົນລາວນີ້ມັກໄປທ່ຽວໃນປະເທດໄທ. ປະເທດໄທມີແຫຼ່ງທ່ອງທ່ຽວຫຼາຍເນາະ ກໍຄືອັນດັບໜຶ່ງເລີຍລະ ປະເທດທີ່ວ່າຄົນລາວຢາກໄປທ່ຽວກໍຄືປະເທດໄທ ດ້ວຍວັດທະນະທຳທີ່ມັນໃກ້ຄຽງກັນເນາະ ບໍ່ມີອຸປະສັກເລື່ອງຂອງພາສາເນາະ ການກິນການຢູ່ກໍໃກ້ຄຽງກັນ. ອັນນີ້ກໍເຮັດໃຫ້ຄົນລາວຢາກໄປທ່ຽວ ແລ້ວກໍແຫຼ່ງທ່ອງທ່ຽວໃນປະເທດໄທກໍຄ່ອນຂ້າງທີ່ຈະມີຫຼາກຫຼາຍເນາະ ມີຫຼາກຫຼາຍກວ່າຢູ່ໃນລາວຂອງເຮົາ. ກໍຄືສຳຄັນກໍຄືຄົນລາວມັກໄປທ່ຽວຢູ່ໃນປະເທດໄທກໍຄືທະເລເນາະ ທະເລນີ້ແຫຼະເຮັດໃຫ້ຄົນລາວຢາກໄປຫຼາຍເນາະ. ຄັນໄປຫວຽດໄປຫຍັງກໍໃກ້ຄືກັນ ແຕ່ວ່າມັນອາດຈະມີອຸປະສັກເລື່ອງຂອງພາສາເນາະ ແຕ່ໄປທ່ຽວຢູ່ໃນປະເທດໄທນີ້ສະດວກສະບາຍຫຼາຍກວ່າເນາະ. ປະເທດໄທມີແຫຼ່ງທ່ອງທ່ຽວຫຼາກຫຼາຍເນາະ ທ່ອງທ່ຽວທະເລທີ່ວ່າລາວເຮົາບໍ່ມີ ແລ້ວກະໄປທ່ອງທ່ຽວບູຮານສະຖານ ແລ້ວກະຮ່ອງຮອຍປະຫວັດສາດເນາະ ທີ່ເຮົາເອງເຄີຍໄດ້ຮຽນໃນປະຫວັດສາດ ແລ້ວກໍໄປເບິ່ງຕົວຈິງ ແລ້ວກໍມີການຊັອບປິງສິນຄ້າທີ່ຫຼາກຫຼາຍຢູ່ໃນປະເທດໄທ ແລ້ວກໍມີຫ້າງໃຫຍ່ໆທີ່ແບບທັນສະໄໝ ແລ້ວກໍໂມເດີນ ແລ້ວກໍເປັນສາກົນຫຼາຍເນາະ. ເຊິ່ງວ່າໃນບ້ານເຮົານີ້ຍັງບໍ່ມີ ເພາະວ່າຫ້າງໃນບ້ານເຮົານີ້ຄ່ອນຂ້າງທີ່ຈະງຽບເຫງົາ. ຄົນລາວກໍມັກໄປທ່ຽວຫ້າງໃນອຸດອນ ໃນຂອນແກ່ນເນາະ ຄັນວ່າຢູ່ໃກ້ຄຽງເນາະ. ແຕ່ວ່າຜູ້ທີ່ວ່າເຂົາມີເງື່ອນໄຂ ເຂົາກໍຈະເດີນທາງໄປທ່ອງທ່ຽວຢູ່ພຸ້ນລະ ຢູ່ກຸງເທບກຸງໄທເນາະ ເຊິ່ງວ່າມັນກໍຈະມີຫ້າງທີ່ທັນສະໄໝໂມເດີນຫຼາຍເນາະ. ແລ້ວກໍຍັງບໍ່ລວມໄປເຖິງເລື່ອງຂອງການຄ້າຂາຍເນາະ ເລື່ອງຂອງການຄ້າຂາຍຂອງຄົນສອງປະເທດ ມັນກໍຈະດີຂຶ້ນເນາະ ໂດຍລົດໄຟນີ້ແຫຼະ. ພໍ່ຄ້າແມ່ຄ້າຄົນລາວສ່ວນໃຫຍ່ນີ້ ເຂົານິຍົມເອົາເຄື່ອງຈາກປະເທດໄທມາຂາຍໃນປະເທດລາວ ໂດຍສະເພາະພວກທີ່ຂາຍຢູ່ຕາມຕະຫຼາດມືດ ຂາຍຢູ່ຕາມຮ້ານແຟຊັນຫຍັງຕ່າງໆ ສ່ວນໃຫຍ່ແມ່ນນຳເຂົ້າຈາກປະເທດໄທ ເພາະວ່າແຟຊັນໃນໄທ ຖ້າວ່າມັນຮິດຫຍັງເນາະ ໃນລາວກໍຈະຕາມເນາະ. ສ່ວນໃຫຍ່ສິນຄ້າກໍຈະມາຈາກປະເທດໄທ ຖ້າວ່າເປັນສິນຄ້າທີ່ມີຄຸນນະພາບ ແລະ ລາຄາດີແດ່. ແຕ່ຖ້າວ່າສິນຄ້າພື້ນໆນີ້ກໍຈະມາຈາກຫວຽດ ແລະ ກໍຈີນຫຼາຍກວ່າເນາະ. ຄືຜູ້ຄ້າລາຍຍ່ອຍເຂົາຂົນຜ່ານລົດໄຟນີ້ລະເນາະ ບາງທີກໍຫິ້ວມາເອງ ປະຢັດຕົ້ນທຶນດີ. ຄັນວ່າຝາກຂົນສົ່ງກະ ຄັນເຄື່ອງໜ້ອຍກໍບໍ່ກ້າຝາກເນາະ ຫິ້ວມາເອງນີ້ປະຢັດຕົ້ນທຶນຫຼາຍກວ່າ ຄ່າລົດໄຟກໍບໍ່ໄດ້ແພງ ແລ້ວກະຫິ້ວມາດຳກະສອບສອງກະສອບກໍບໍ່ມີບັນຫາເລື່ອງຂອງພາສີເນາະ. ອັນນີ້ກໍຈະສະດວກສະບາຍຍິ່ງຂຶ້ນ. ຜູ້ຄ້າລາຍຍ່ອຍເຂົາກໍເດີນທາງເລື້ອຍໆເນາະ ເພາະວ່າໄປຊື້ມາໄດ້ເທື່ອລະໜ້ອຍ ເຂົາກໍເດີນທາງເລື້ອຍໆເນາະ ກໍຈະເຮັດໃຫ້ການໄປໃຊ້ລົດໄຟນີ້ມັນຫຼາຍຂຶ້ນເນາະ. ແລະ ມັນຍັງມີອີກຫຼາຍຢ່າງທີ່ເຮົາບໍ່ສາມາດປະເມີນຄ່າໄດ້ເນາະ ຈາກການມີລົດໄຟລະຫວ່າງວຽງຈັນ ແລະ ກໍກຸງເທບໂດຍກົງນີ້ເນາະ. ສະນັ້ນຢ່າໄປຕັດສິນໃນໄລຍະສັ້ນໆພຽງເທົ່ານີ້ເລີຍເນາະ ເພາະວ່າມັນຍັງມີອີກຫຼາຍຢ່າງທີ່ເຮົາປະເມີນບໍ່ໄດ້. ໂຄງການນີ້ມັນຈະຢູ່ອີກຍາວນານ ບໍ່ແມ່ນວ່າ 5 ປີ 10 ປີແລ້ວຊິປິດເນາະ ມັນຈະຢູ່ໄປພຸ້ນລະ ຫຼາຍຊົ່ວອາຍຸຄົນເນາະ. ທາງທີ່ດີເຮົາມາສ້າງຄວາມສຳພັນທະໄມຕີທີ່ດີຕໍ່ກັນລະຫວ່າງຄົນລາວ ແລະ ຄົນໄທເນາະ ຮັກແພງກັນໄວ້ດີກວ່າ ຄືໄປມາຫາສູ່ກັນມັນຈະສະດວກສະບາຍຂຶ້ນ. ຄັນວ່າເຮົາມີຄວາມຂັດແຍ່ງ ຫຼືວ່າຄວາມບໍ່ຖືກຕ້ອງປອງດອງກັນ ຄົນມັນກໍບໍ່ຢາກທ່ຽວໄປຫາກັນ. ຖ້າວ່າເຮົາມີຄວາມຮັກແພງລະຫວ່າງກັນເນາະ ສານສຳພັນທະໄມຕີ ຖານບ້ານພີ່ເມືອງນ້ອງແບບນີ້ ມັນກໍຈະເຮັດໃຫ້ເຮົານີ້ຢາກເດີນທາງໄປມາຫາສູ່ກັນ. ໄທກໍຢາກມາທ່ຽວລາວ ລາວກໍຢາກໄປທ່ຽວໄທ. ຖ້າວ່າໄປທ່ຽວແລ້ວມັນຮູ້ສຶກປອດໄພເນາະ ມັນກໍຈະເຮັດໃຫ້ເຮົາໄປແລ້ວອຸ່ນໃຈຫຼາຍຂຶ້ນເນາະ. ທາງທີ່ດີນີ້ ເຮົາມາສານສຳພັນໃຫ້ມັນດີກວ່າເກົ່າ ດີກວ່າເນາະ, ຜູ້ຄົນຈະໄດ້ເດີນທາງໄປມາຫາສູ່ກັນຫຼາຍຂຶ້ນ ແລະກະຮັກແພງຮັດແໜ້ນກັນຫຼາຍຂຶ້ນ, ເຊິ່ງມັນສົ່ງແຕ່ຜົນດີທັງສອງປະເທດເນາະ, ບໍ່ມີວ່າປະເທດໃດໄດ້ປຽບ ປະເທດໃດເສຍປຽບ, ມັນດີທັງສອງປະເທດເນາະ, ທັງໃນເລື່ອງຂອງການທ່ອງທ່ຽວ, ເລື່ອງຂອງການຄ້າ, ເລື່ອງຂອງຄວາມສຳພັນເນາະ, ມີແຕ່ແນວດີທັງນັ້ນ. ສະນັ້ນ ຢ່າມາຕັດສິນໃຈວ່າຊິມາສ້າງໄວ້ໃຫ້ມັນຮ້າງເນາະ, ຄົນຈະໄປໃຊ້ບໍລິການຢູ່, ແຕ່ຕ້ອງໃຫ້ເວລາຄົນລາວໄດ້ປັບໂຕໜ້ອຍໜຶ່ງເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບຜູ້ທີ່ວ່າມັກດື່ມ, ມື້ໃດກໍເມົາ ມື້ໃດກໍເມົາ, ຢ່າລືມວ່າລິດແອລກໍຮໍຈາກເຫຼົ້າຈາກເບຍນີ້ ມັນຈະທຳລາຍຕັບຂອງທ່ານໂດຍກົງ, ເຊິ່ງມັນບໍ່ໄດ້ທຳລາຍແຕ່ພາຍນອກ, ມັນທຳລາຍຢູ່ທີ່ເຊວຕັບເນາະ. ຖ້າວ່າກິນຕໍ່ເນື່ອງກໍຈະເປັນພະຍາດຕັບແຂງໄດ້ງ່າຍ. ລວມທັງຜູ້ທີ່ວ່າມັກກິນອາຫານດິບແດງເນາະ, ພວກລາບກ້ອຍ ຊອຍຈຸ ເລືອດແປ້ງ, ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຕັບຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບທີ່ຄົນລາວເຮົາເສຍຊີວິດຫຼາຍໃນແຕ່ລະປີເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເຊິ່ງໂຕນີ້ສາມາດແກ້ອາການເມົາຄ້າງໄດ້ດີນຳດ້ວຍ. ແລະກໍຂໍຝາກສຳລັບຄົນລາວ, ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.